ກີດເຫດໄຟໄໝ້ທໍ່ສົ່ງກາສຢ່າງຮຸນແຮງຢູ່ທີ່ປະເທດມາເລເຊຍຂອງມື້ເຊົ້າຂອງວັນທີ 1 ເດືອນ 4 ນີ້. ກາບທັກທາຍ FC ທ່ານຜູ້ຊົມທັງຫຼາຍເນາະ FC ຂອງເຈບາວລາວ ທັງຝັ່ງໄທ ແລະກະຝັ່ງລາວ ມາພົບມາພໍ້ກັນໃນຄລິບນີ້ ຊ່ວງແລງໆແດ່ຈັກໜ້ອຍໜຶ່ງ. ແຕ່ຄວາມຈິງແລ້ວເຫດການນີ້ມັນເກີດຂຶ້ນມາຕັ້ງແຕ່ເຊົ້າຂອງມື້ນີ້ ທ່ານຜູ້ຊົມເນາະ. ເລື່ອງລາວຂອງມື້ນີ້ນະ ບໍ່ວ່າຈະເປັນເລື່ອງລາວທີ່ເກີດຂຶ້ນຢູ່ພາຍໃນປະເທດລາວ ແລະ ຢູ່ນອກປະເທດລາວ ເຊິ່ງລ້ວນແລ້ວແຕ່ເປັນເຫດການລະທຶກແລ້ວກະສະເທືອນຂວັນທັງໝົດ. ມື້ເຊົ້ານີ້ຢູ່ທາງຫຼວງພະບາງກະເກີດໄຟໄໝ້ເນາະ, ໂຊກດີທີ່ຢູ່ໃກ້ກັບໂຮງຮຽນຕຳຫຼວດ, ທັງຕຳຫຼວດກະພາກັນໄປດັບໄຟຢ່າງໄວວາ ແລະ ເອົາຢູ່. ແລະ ຫຼັງຈາກນັ້ນກະເກີດແຜ່ນດິນໄຫວຢູ່ໃນຜືນແຜ່ນດິນລາວຂອງພວກເຮົາແຫຼະ. ຈຸດໃຈກາງຄືຢູ່ທາງໄຊຍະບູລີເນາະ, ແຕ່ວ່າມັນບໍ່ຮຸນແຮງຈົນບໍ່ສາມາດເຮັດໃຫ້ຄົນຮູ້ສຶກໄດ້, ແຕ່ວ່າກົມອຸຕຸ ແລະ ກົມອຸທົກກະສາດ ເພິ່ນຈັບໄດ້ເຖິງການເຄື່ອນໄຫວ ທ່ານຜູ້ຊົມເນາະ. ແລ້ວກໍຄັ້ງລ່າສຸດນີ້ມີຂ່າວລາຍງານມາແລ້ວ ທ່ານຜູ້ຊົມ, ເປັນເຫດໂສກນາດຕະກຳຄັ້ງຍິ່ງໃຫຍ່ອີກຄັ້ງໜຶ່ງ. ແຜ່ນດິນໄຫວຈາກພະມ້າວ່າມັນຮຸນແຮງແລ້ວ, ແຕ່ມັນກໍຍັງບໍ່ເປັນຕາໜ້າຢ້ານກົວເທົ່າໂຕນີ້. ແຕ່ນີ້ເປັນເຫດໄຟໄໝ້ທໍ່ສົ່ງກາສ ຫຼືວ່າພາສາລາວເອີ້ນວ່າທໍ່ສົ່ງແກັສ ທ່ານຜູ້ຊົມ, ເຊິ່ງມັນໄໝ້ມີຄວາມສູງນີ້ ຖ້າທຽບໃສ່ຈາກຕຶກຢູ່ທາງດ້ານຫຼັງແລ້ວ, ຕຶກກາຍເປັນມົດ ກາຍເປັນແມງໄມ້ໄປເລີຍ. ຄືແປວໄຟນະ ມັນສູງແລ້ວກະໃຫຍ່ປິດບັງເອົາຕຶກໃນຄວາມສູງລະດັບ 40-50 ຊັ້ນ ທ່ານຜູ້ຊົມ. ມັນເກີດເຫດການນີ້ຂຶ້ນໄດ້ຈັ່ງໃດ? ໂອ້ໂຫ ເຊິ່ງມັນເປັນຕາຢ້ານຫຼາຍ. ຂ້ອຍມີຄລິບໃຫ້ພວກເຈົ້າເບິ່ງ, ດຽວພວກເຈົ້າພາກັນໄປເບິ່ງ ແລະ ສັງເກດການນຳກັນ. ເຮົາເຄີຍເຫັນແຕ່ຢູ່ທາງຢູໂຣບ ແລະ ບໍ່ຄິດບໍ່ຝັນວ່າມັນຈະເກີດເຫດການນີ້ຢູ່ນຳປະເທດຂອງພວກເຮົາ, ໂດຍສະເພາະຄືປະເທດອາຊຽນ. ປີນີ້ມັນເປັນປີອີ່ຫຍັງ? ປີແຫ່ງຟືນແຫ່ງໄຟບໍ? ກ້າວເຂົ້າສູ່ລະດູໜາວຕັ້ງແຕ່ປີກາຍຈົນມາຮອດປັດຈຸບັນນີ້ ຄືຢູ່ທາງຝັ່ງລາວເຮົາກໍເກີດໄຟໄໝ້ ເກີດອັກຄີໄພໄໝ້ຕະຫຼອດເກືອບທຸກໆມື້ ບໍ່ເວັ້ນວ່າງຈັກມື້. ຫຼັງຈາກນັ້ນ ໄທ ແລະ ພະມ້າກໍມາເຈີເສິກໜັກ ຄືເສິກແຜ່ນດິນໄຫວ. ສອງອ້າຍນ້ອງຂອງເຂົາກໍກອດຄໍກັນໄປ. ປັດຈຸບັນນີ້ນະ ຕາມທີ່ເຂົາເກັບກຳຂໍ້ມູນມາ ໂອ້ ເລື່ອງແຜ່ນດິນໄຫວນີ້ ຄົນເສຍຊີວິດໄປແລ້ວ 3,000 ກວ່າຄົນ, ຄົນບາດເຈັບ 4,000 ກວ່າ, ຄົນສູນຫາຍຍັງອີກ 300 ກວ່າຊີວິດ. ເພາະສະນັ້ນແລ້ວ ເຫດການແບບນີ້ມັນບໍ່ເປັນເລື່ອງບັງເອີນໃດ໋. ເຂົາເອີ້ນວ່າຫຍັງ? ນາງທໍລະນີພິໂຣດຫຼືບໍ່? ແຕ່ເປັນຫຍັງມັນຕ້ອງມາພິໂຣດຢູ່ບໍລິເວນປະເທດອາຊຽນຂອງພວກເຮົາ? ທີ່ຜ່ານມາເຮົາເຄີຍໄດ້ຍິນແຕ່ຢູ່ຍີ່ປຸ່ນບໍ ຢູ່ເກົາຫຼີ ຢູ່ປະເທດຈີນ ເຫຼົ່ານີ້ເປັນຕົ້ນ, ແຕ່ບໍ່ເຄີຍເກີດເຫດການລັກສະນະ ເຫດການໃຫຍ່ໆ ຄວາມເສຍຫາຍຫຼາຍຂະໜາດນີ້ຢູ່ໃນປະເທດອາຊຽນຂອງພວກເຮົາເນາະ. ຝາກໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ, ຂໍອະນຸຍາດຈາກເຈົ້າຂອງຄລິບ ເຊິ່ງເພິ່ນເປັນຄົນມາເລເຊຍພຸ້ນແຫຼະເນາະ, ເອົາມາເບິ່ງສາກ່ອນ ແລ້ວພວກເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວກັນ. ຄົນເຫັນແລ້ວຫຼືຍັງວ່າມັນໜ້າຢ້ານກົວບໍ່? ຈາກທີ່ມຸມຂອງຜູ້ຖ່າຍນະ ຫ່າງຈາກຈຸດເກີດເຫດ ຂ້ອຍເບິ່ງແລ້ວຫຼາຍກິໂລເຕີບ. ຕາມທີ່ຂ້ອຍເບິ່ງຢ່າງໜ້ອຍໆມີ 5 ກິໂລຂຶ້ນໄປ, ແຕ່ວ່າເຫັນແປວໄຟ ເຫັນຄວັນໄຟໃຫຍ່ສູງຂະໜາດນີ້, ເພາະສະນັ້ນແລ້ວມັນສ້າງຄວາມເສຍຫາຍຢູ່ບໍລິເວນອ້ອມຮອບ ມັນບໍ່ແມ່ນນ້ອຍໆ. ລໍຖ້າຕິດຕາມຂ່າວຕອນຕໍ່ໄປເຖິງຄວາມເສຍຫາຍໃນຄັ້ງນີ້ ທ່ານຜູ້ຊົມ. ຍັງໂຊກດີວ່າການໄໝ້ຢ່າງຮຸນແຮງຄັ້ງນີ້ ມັນຢູ່ຫ່າງໄກຈາກຕຶກ ຈາກຕົວເມືອງປະມານ 2 ເຖິງ 3 ກິໂລເນາະ. ເຫດຄັ້ງນີ້ຄືເກີດຂຶ້ນຢູ່ທາງທໍ່ສົ່ງແກັສ ເຂດບໍລິເວນປຸຕາໄຮ ລັດສະລັງງໍ ປະເທດມາເລເຊຍ. ທ່ານຜູ້ຊົມ ກໍຂໍເນາະ ວິງວອນ ແລະ ກໍຫວັງວ່າທຸກຄົນຢູ່ບໍລິເວນປະເທດມາເລເຊຍນີ້ຈະຢູ່ຕະຫຼອດປອດໄພ, ທັງໆທີ່ປະເທດຂອງຕົນເອງກໍສົ່ງກອງກຳລັງກູ້ໄພໄປຍັງປະເທດມຽນມາ. ແຕ່ວ່າເຮົາກໍບໍ່ຢ້ານດອກ, ປະເທດມາເລເຊຍເປັນປະເທດທີ່ຄ່ອນຂ້າງວ່າຍິ່ງໃຫຍ່ ແລະ ເງິນກໍມະຫາສານ. ກໍຄິດວ່າການທີ່ເຂົາແບ່ງໜ່ວຍກູ້ໄພໄປຊ່ວຍເຫຼືອພະມ້າ ມັນຈະບໍ່ເປັນຜົນຕໍ່ການກູ້ໄພເຫດການໄຟໄໝ້ທໍ່ສົ່ງກາສໃນຄັ້ງນີ້ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍຂໍຝາກຝັງໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ໃຜຢາກຮູ້ເລື່ອງນີ້ໃຫ້ກົດຕິດຕາມດ່ວນ ແລະ ຂ້ອຍຈະຊອກຫາຂໍ້ມູນຂ່າວສານຄວາມຄືບໜ້າ ວ່າເຂົາເຈົ້າດັບໄດ້ຫຼືບໍ່, ມີຄວາມເສຍຫາຍຄືແນວໃດ, ຕ້ອງພົບກັນໄວ້ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.